ສະຫວັດດີຄ່ະ. ໂອ້ຍ ຊ່ວງນີ້ຢາກມາພູດໄທດຸແດ່ໜ້ອຍໜຶ່ງເນາະ. ມື້ນີ້ແມ່ນຈະພາທຸກຄົນມາກິນບຸບເຟຢູ່ທີ່ The Peninsula ລາຄາຄົນລະ 2,380 ບາດເນາະ. ສຳລັບເດັກນ້ອຍ 6 ຫາ 11 ປີແມ່ນ 1,190 ບາດເດີ. ລາຄານີ້ແມ່ນເປັນອາຫານບຸບເຟ ແຕ່ວ່າບໍ່ໄດ້ລວມນ້ຳ ແລ້ວກະເຄື່ອງດື່ມອື່ນໆ. ກິນອາຫານໄປພ້ອມ ຊົມວິວແມ່ນ້ຳເຈົ້າພະຍາໄປພ້ອມ. ບັນຍາກາດຄ້າຍແລງກຳລັງດີເລີຍເນາະ. ແລະອັນນີ້ກໍຄືເປັນໂຊນຂອງອາຫານ. ທີ່ຈິງຕອນທີ່ກິນຫັ້ນນະ ອາຫານມັນມີຫຼາຍກວ່ານີ້ໃດ໋ ແຕ່ວ່າອັນນີ້ເຮົາໄປແລ້ວເຂົາເຈົ້າຫາກໍເລີ່ມທະຍອຍເອົາອາຫານຂຶ້ນໂຕະເນາະ ມັນກໍເລີຍເບິ່ງຄືໜ້ອຍ. ມີຕັ້ງແຕ່ອາຫານໄທ ອາຫານຕ່າງປະເທດ ອາຫານຍີ່ປົງຍີ່ປຸ່ນ ອີ່ຫຍັງກໍວ່າກັນໄປ ຢາກອັນໃດກໍຄືຕັກໄດ້ຕາມໃຈເລີຍ. ຄືຢູ່ນີ້ເພິ່ນກໍຈະຂຶ້ນຊື່ເລື່ອງບຸບເຟທີ່ເປັນພຣີມຽມຢູ່ແລ້ວເນາະ. ອາຫານທຸກຢ່າງກໍຄືຈະສົດໃໝ່ ແລ້ວກໍເນັ້ນຄຸນນະພາບສຸດໆ. ແລະກໍຄືດັ່ງທີ່ບອກວ່າລາຄານີ້ທີ່ເຮົາກິນຫັ້ນນະ ແມ່ນຈ່າຍສະເພາະຄ່າອາຫານເທົ່ານັ້ນ ແລ້ວກໍຈະມີແຕ່ເປັນນ້ຳຊາທີ່ເສີບໃຫ້ເນາະ. ຖ້າຢາກໄດ້ນ້ຳດື່ມ ຫຼືວ່ານ້ຳອັດລົມ ປະເພດເຄື່ອງດື່ມຕ່າງໆ ຫຼືແອລກໍຮໍ ຕົວນີ້ແມ່ນສັ່ງແຍກຕ່າງຫາກເນາະ ລາຄາກໍແອບແຮງຢູ່ໃດ໋. ແລ້ວທາງດ້ານນອກກໍຈະເປັນໂຊນຂອງສະເຕັກ ປີ້ງ ຍ່າງ ກຸ້ງເຜົາ ອີ່ຫຍັງກໍວ່າໄປ ສັ່ງໄດ້ຢູ່ນີ້ ເຂົາເຈົ້າຈະໄປເສີບລົງໂຕະໃຫ້ເລີຍ. ສ່ວນອັນນີ້ນະທຸກຄົນ ປູອາລາສກ້າ ໃຫຍ່ແຮງ ເນື້ອກໍຄືນຸ້ມຫວານແຮງ ແລ້ວສະເຕັກທຸກຄົນກໍຄືນຸ້ມລະມຸນລະລາຍໃນປາກ ຄືແຊບທຸກຄຳ. ອາຫານຍີ່ປຸ່ນກໍຄືສົດທຸກຕອນ ໂດຍສະເພາະປາເອີຍ ຫອຍເອີຍ ໂອ້ ລະມຸນໄປໝົດເລີຍ ສົມເງິນຄຸ້ມຄ່າ. ແລະດິນເນີມື້ນີ້ເຮົາມານຳກັນທັງໝົດແປດຄົນເນາະ ກໍຈະມີນ້ອງເບບີ້ ມີເອື້ອຍກ້ອຍ ມີອີຄິວ ເປັນຜູ້ທີ່ແນະນຳຮ້ານນີ້ໃຫ້ກັບເຮົາເນາະ ແລ້ວກໍມີນ້ອງແອນ ນ້ອງໂບນັດ ເອື້ອຍແຈັກ ແລ້ວກໍນ້ອງລີໂອ. ຫຼັງຈາກກິນອາຫານແລ້ວແລ້ວ ເພິ່ນກໍຈະມີເຮືອຂອງທາງຮ້ານເນາະ ຂຶ້ນຈາກຮ້ານຫັ້ນເລີຍ ເພິ່ນຈະລ່ອງເຮືອກິນລົມຊົມວິວໄປທີ່ໄອຄອນສະຫຍາມ. ສຳລັບມື້ນີ້ກໍຄືແຮັບປີ້ເວີ ອາຫານແຊບ ກິນອີ່ມແລ້ວໄປເລາະຊັອບປິງກັນຕໍ່. ບາຍບາຍ.